າຍດີເນາະ ທັງ FC ເນາະ ຜູ້ທີ່ຕິດຕາມທັງຊ່ອງຢູທູບເນາະ. ມື້ນີ້ພວກເຮົາຈະໄປທ່ຽວງານທາດອີຮັງກັນເນາະ. ຕອນນີ້ເດີນທາງໄປຢູ່ເນາະ ດຽວພວກເຮົາຕິດຕາມໄປເບິ່ງພ້ອມໆກັນເລີຍເນາະ. ເຕີມນ້ຳມັນຢູ່ແກ້ງແຮດແລ້ວ ເຮົາຊິອອກເດີນທາງຕໍ່. ຕອນນີ້ຮອດແກ້ງແຮດແລ້ວ ອອກເດີນທາງຕໍ່ໄປ ເຈີກັນຢູ່ທາດອີຮັງພີ່ນ້ອງເນາະ. ໄປຕິດຕາມຊົມໄປເລື້ອຍໆເນາະພີ່ນ້ອງເນາະ. ຕອນນີ້ເຮົາຮອດເຊໂນເນາະ ຕອນນີ້ເນາະ ຖ້າພວກເຮົາສາມາດເຖິງຮອດເຊໂນແລ້ວເນາະ. ແຕ່ພວກເຮົາຕິດຕາມຕໍ່ໄປເລື້ອຍໆເນາະ. ຖືວ່າເຮົາຊິບໍ່ໄດ້ຈອດຊື້ປີ້ງໄກ່ເນາະ ເຮົາຊິໄປເລີຍເນາະ. ນີ້ຄືຕະຫຼາດປີ້ງໄກ່ ຕະຫຼາດປີ້ງໄກ່ເນາະ ເຮົາບໍ່ໄດ້ແວ່ ແລ້ວຊິເດີນທາງໄປຕໍ່ເລີຍເນາະ. ຕອນນີ້ຄືທາງເຮົາກຳລັງຮອດຫຼັກ 12 ແລ້ວເນາະ ໃກ້ຈະເຖິງທາງແວ່ ດຽວທາງແວ່ເຂົ້າທາດອີຮັງແລ້ວເນາະ ດ້ານໜ້າເນາະ ດ້ານໜ້າເນາະ ຄືໄປດ້ານໜ້າເຮົາ ໄຟແດງ ແຕ່ຊິແວ່ ແຕ່ວ່າຊິເຂົ້າໄດ້ຢູ່ບໍ່ ຫຼືຈັ່ງໃດເນາະ ແລ້ວໄປຕິດຕາມເບິ່ງຕາມຊົມພ້ອມໆກັນເລີຍເນາະ. ຕອນນີ້ເຮົາມາເຖິງທາງແວ່ເຂົ້າທາດອີຮັງແລ້ວເນາະ. ຍັງ ລົດຫຼາຍພີ່ນ້ອງ ລົດຫຼາຍ ລໍຂ້າມທາງຢູ່ເນາະ ລໍຂ້າມທາງ ລໍຂ້າມທາງພີ່ນ້ອງ. ເບິ່ງ ຕັດເຂົ້າກ່ອນເນາະ ໄປຕິດຕາມໄປເບິ່ງໄປຊົມກັນເລີຍ. ເອົາ ນັ້ນບໍ່ມີລົດພີ່ນ້ອງ ບໍ່ມີລົດເນາະ ຖືວ່າມານີ້ຖືວ່າປອດໄພມື້ນີ້ ລົດບໍ່ມີເນາະ ໃນທາງໜ້າເນາະ. ຄືຕອນນີ້ເຮົາຮອດໜ້າງານທາດອີຮັງແລ້ວເນາະ ຫາທີ່ຝາກລົດກ່ອນ ສ້າງໃຫ້ໄປພຸ້ນ ເພາະວ່າມັນເຕັມ ເຕັມ. ຄືຕອນນີ້ເຮົາມາເຖິງງານແລ້ວເນາະ ຈອດລົດເນາະ ຫາໝ່ອງຈອດລົດໄດ້ພໍດີເນາະ. ດຽວເຮົາລົງໄປເຂົ້າງານກັນເລີຍເນາະ. ຫຼານນ້ອຍກໍກຳລັງຕື່ນໃໝ່ ດຽວເຮົາໄປທ່ຽວງານກັນໄປ. ຄືຕອນນີ້ຂ້ອຍລົງຈາກລົດແລ້ວເນາະ ກຳລັງຊິເດີນເຂົ້າໄປງານເນາະ. ດຽວທ່ຽວເລາະເບິ່ງງານກ່ອນເນາະ. ມື້ນີ້ຖືວ່າມາທາງຄອບຄົວເນາະ ພາຄອບຄົວມາທ່ຽວ. ຕອນນີ້ເຮົາຈອດລົດແລ້ວ ເຮົາຊິເດີນໄປ ລັດທາງນີ້ ລັດໄປພີ້ ພີ້ ພີ້ ໄປ. ແຕ່ວ່າມື້ນີ້ມາທາງຄອບຄົວເນາະ ພາຄອບຄົວມາງານທາດອີຮັງເນາະ ທີ່ເຂົ້າໄປໄຫວ້ພະທາດອີຮັງກ່ອນຕອນນີ້ເນາະ ໄປ. ຖືວ່າໂຊກດີ ເຮົາມາມື້ນີ້ເນາະ ຖືວ່າໂຊກດີ ໂຊກດີຄືລົດບໍ່ຫຼາຍເນາະ ລົດບໍ່ຫຼາຍ. ຖືວ່າເຮົາມາແຕ່ເວັນມາຮອດ 3 ໂມງເນາະ 3 ໂມງພໍດີ ມາຮອດນີ້ເນາະ ພໍດີມາພໍ້ສາວພອນ ພໍດີມາພໍ້ສາວພອນກັບບ່າວແມັກພໍດີເນາະ. ພໍດີມາທ່ຽວທາດ ທ່ຽວທາດ ພໍດີພໍ້ສາວພອນກັບບ່າວແມັກພໍດີເນາະ. ພໍ້ຄົນດັງພໍດີພີ່ນ້ອງເນາະ ພໍ້ຄົນດັງພໍດີເນາະ. ເມື່ອກີ້ພໍ້ບ່າວແມັກກັບສາວພອນເນາະ ຢູ່ດ້ານຫຼັງ ຢູ່ທາງຫຼັງພຸ້ນແຫຼະເນາະ ຢູ່ທາງຫຼັງ. ເຮົາຂໍຖ່າຍຮູບນຳບ່າວແມັກຢູ່ເນາະ. ເມື່ອເຮົາມາຮອດຕອນແລກ ເຮົາກໍຊິເຂົ້າໄປໄຫວ້ພະທາດອີຮັງຊະກ່ອນເນາະ. ເບິ່ງບັນຍາກາດຄົນໄປເລື້ອຍໆ ພີ່ນ້ອງເນາະ. ຕອນນີ້ກະເວລາປະມານ 3 ໂມງກວ່າເນາະ ຄົນຖືວ່າເຂົ້າມາດ້ານໃນກະຊິຫຼາຍຢູ່ເນາະ ຖືວ່າຫຼາຍພໍສົມຄວນຢູ່. ເຮົາເຂົ້າໄປໄຫວ້ທາດກ່ອນ ແລ້ວເຮົາຈະອອກມາເລາະເນາະ. ພາບບັນຍາກາດຢູ່ໜ້າວັດທາດເນາະ ໜ້າວັດທາດອີຮັງເນາະ. ຕອນນີ້ເຮົາເຂົ້າມາເຖິງນີ້ແລ້ວເນາະ ແຕ່ວ່າຍັງເວັ້ນຢູ່ ກໍຄົນຫຼາຍເນາະພີ່ນ້ອງເນາະ ຖືວ່າຫຼາຍພໍສົມຄວນ. ອັນນີ້ຄືທາງເຂົ້າໜ້າວັດເນາະ. ນີ້ຄືຂາຍດອກໄມ້ທູບທຽນເນາະ ຂາຍດອກໄມ້ທູບທຽນ. ຈຸດນີ້ຄືຈຸດທີ່ເພິ່ນຂາຍດອກໄມ້ທູບທຽນເຂົ້າໄປໄຫວ້ທາດເນາະ ໄຫວ້ທາດ. ໄດ້ຮະ ໄດ້ ຈະເອົາກໍໄດ້ຮະ ຈະເອົາດອກໄມ້ ເທົ່າໃດແມ່ຄ້າ ເທົ່າໃດ? ໄດ້ ຈະເອົາອັນນີ້ ຮະ? ຕົວນີ້ເທົ່າໃດ? ຫ້າ ຫ້າຄືກັນບໍ່? ເອົາພີ່ພະນະ ດຽວເຮົາຊິຊື້ດອກໄມ້ທູບທຽນເຂົ້າໄປໄຫວ້ພະທາດກ່ອນ. ກໍຄືໜ້າທາງ ຕອນນີ້ທາງເຂົ້າກໍຄົນຫຼາຍພີ່ນ້ອງເນາະ ຖືວ່າຫຼາຍສົມຄວນເນາະ ທາງເຂົ້າເນາະ. ກໍຄືຈຸດນີ້ເປັນຈຸດທາງເຂົ້າໜ້າວັດເນາະ ຕົວຄືທາງຄົນເຂົ້າອອກເນາະ ທາງອອກທາງເຂົ້າກໍຊິຫຼາຍເຕີບເນາະ ຫຼາຍສົມຄວນ ແຕ່ອາດຊິເຂົ້າຍາກແດ່ ຂະໜາດກາງເວັນນະພີ່ນ້ອງເນາະ ຂະໜາດບໍ່ທັນໄດ້ຄ່ຳເດ້ນີ້ເນາະ ແຕ່ວ່າມື້ນີ້ເປັນມື້ 14 ຄ່ຳນີ້ເນາະ. ເຕັມທາງເຂົ້າພີ່ນ້ອງເອີຍ ຕອນຍັງລໍຢູ່ທາງເຂົ້າຕອນນີ້ເນາະ ຕອນນີ້ຂ້ອຍຍັງຢູ່ທາງເຂົ້າເນາະ ດຽວຊິຖ່າຍພາບບັນຍາກາດໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມກັນເນາະ. ຈຸດນີ້ຄືຈຸດທາງໜ້າວັດ ໜ້າວັດທາດ ໜ້າວັດທາດອີຮັງ ໃຫ້ທ່ານຜູ້ຊົມໄດ້ເບິ່ງບັນຍາກາດເນາະ ຖືວ່າຄົນໜາແໜ້ນພໍສົມຄວນເນາະພີ່ນ້ອງ. ອັນນີ້ກໍຄືທາງຄອບຄົວເນາະ ແຕ່ວ່າທາງຄອບຄົວເນາະ ມາພາຄອບຄົວມາ ອ້າວ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີ. ສາທຸ ມີນົກພ້ອມ ມີນົກພ້ອມ ປ່ອຍນົກໄປນະ ໄດ້ມາຈາກບ້ານນາເສືອ ຂາຍບໍ່ແມ່ຄ້າ ໂຕເທົ່າໃດ? ໂອ້ ຄູ່ 50 ພັນ ພີ່ນ້ອງ ຄູ່ 50 ພັນ. ພະທາດແລ້ວເນາະ ເຖິງອົງພະທາດແລ້ວເນາະ ຕອນນີ້ເຮົາຢູ່ທີ່ອົງພະທາດເນາະ ຕອນນີ້ເຮົາກຳລັງວຽນທຽນເນາະ ວຽນທຽນຢູ່ທາງອົງພະທາດນີ້ເນາະ ພີ່ນ້ອງເອີຍ. ແລ້ວບາດນີ້ກະຕອນນີ້ກະ ຖືວ່າກະຄົນຫຼາຍເນາະ ເໜືອຄຳບັນຍາຍເລີຍບັດນີ້ເນາະ ຖືວ່າຫຼາຍພໍສົມຄວນເນາະ. ຕອນນີ້ກະເປັນຮອບວຽນທຽນຮອບອົງພະທາດ ກະເປັນຮອບທີສາມຕອນນີ້ເນາະ ເປັນຮອບທີສາມ. ກໍຄືຢາກໃຫ້ທາງທ່ານຜູ້ຊົມໄດ້ຕິດຕາມຊົມກັນເນາະ ໃນພາບບັນຍາກາດທີ່ຜູ້ຄົນເນາະ ຍາດຕິພີ່ນ້ອງ ອ້ອມບຸນຍາດໂຍມ ກໍຖືວ່າມາຫຼາຍໜ້າມາກຕາເນາະ ແລ້ວກໍພໍສົມຄວນຢູ່. ກໍຖືວ່າຕອນນີ້ທາງຄອບຄົວເນາະ ໄດ້ໄຫວ້ອົງພະທາດເນາະ ຫຼັງຈາກວຽນທຽນ ວຽນທູບວຽນທຽນຮອບອົງພະທາດສາມຮອບແລ້ວ ກໍມາໄຫວ້ອົງພະທາດເນາະ ຕອນນີ້ ກໍຄືຕອນນີ້ກໍຖືວ່າການເຮົາວຽນກໍຖືວ່າໄດ້ສາມຮອບພໍດີເນາະ ສາມຮອບແລ້ວ ຕອນນີ້ກໍຊິໄດ້ໄຫວ້ອົງພະທາດສາກ່ອນເນາະ ໄປເບິ່ງໄປຊົມກັນແລ້ວເນາະ. ຢ່າງໜ້ອຍກາຍຖືກເລກສາມໂຕ ຫົກໂຕ ສາມໂຕ ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ຍາດໂຍມເນາະ ໄປເອົາທາງນຳພໍ່ເອີຍ ເຖິງວ່າລົງໄປ ໄປທາງໃດປະເທດຕ່າງ ເພິ່ນກຳລັງຕຳດັງ ຄອຍລະວັງແວດລ້ອມ ຕາມສົມມາດັ່ງເງົາເດີ ສາທຸ ນີ້ຍາດໂຍມເຮົາ ຍັງມີຊີວິດຢູ່ ບໍ່ໄດ້ປະໝາດແທ້ໆ ໄດ້ນີ້ໄດ້ມາທຳບຸນທຳ ກໍຄືຕອນນີ້ເຂົາກໍໄດ້ໄຫວ້ອົງພະທາດຮຽບຮ້ອຍແລ້ວເນາະ ໄດ້ໄຫວ້ອົງພະທາດຮຽບຮ້ອຍແລ້ວ ຈາກນັ້ນກໍຈະໄດ້ເຂົ້າໄປດ້ານໃນເນາະ ກໍຈະມາເກັບພາບບັນຍາກາດໃຫ້ທາງທ່ານຜູ້ຊົມໄດ້ເບິ່ງໄດ້ຊົມກັນ. ຕອນນີ້ກໍເອົາໄວ້ສ່ຳນີ້ເນາະ ຢູ່ໃນໜ້າວັດ ໜ້າອົງພະທາດເນາະ. ສັດທາຍາດໂຍມເຮົາ.